ໃນຕອນເຊົ້າຂອງວັນທີ 2 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ລົງໂອ້ລົມພະນັກງານຄູອາຈານ ໂດຍມີທ່ານ ຜາສຸກ ຈຸມມະລະວົງ ຮອງເຈົ້າເມືອງຄຳເກີດ, ທ່ານ ນາງ ພາງ ໄຊຍະລາດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຄູອາຈານ, ອຳນວຍການໂຮງຮຽນທັງພາກລັດ ແລະ ເອກະຊົນເຂົ້າຮ່ວມ. ທ່ານ ນາງ ພາງ ໄຊຍະລາດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ວ່າ ທົ່ວເມືອງມີໂຮງຮຽນທັງພາກລັດ ແລະ ເອກະຊົນທັງໝົດ 100 ແຫ່ງ, ໃນນັ້ນອະນຸບານ 10 ແຫ່ງ, ເອກະຊົນຫ້າແຫ່ງ, ປະຖົມ 74 ແຫ່ງ ແລະ ມັດທະຍົມ 16 ແຫ່ງ, ເອກະຊົນສອງແຫ່ງ, ສູນການສຶກສານອກໂຮງຮຽນໜຶ່ງແຫ່ງ, ໂຮງຮຽນ ມ.ຕົ້ນສູງໜຶ່ງແຫ່ງ, ປະກອບມີ 10 ກຸ່ມການສຶກສາ, ມີຈຳນວນຄູທັງໝົດ 667 ຄົນ, ຍິງ 393 ຄົນ. ໃນນີ້ຄູອາສາ 15 ຄົນ, ຍິງ 11 ຄົນ, ມີຈຳນວນນັກຮຽນທັງພາກລັດ ແລະ ເອກະຊົນທັງໝົດ 17,717 ຄົນ, ຍິງ 8,555 ຄົນ. ໃນນີ້ຊັ້ນອະນຸບານ ແລະ ຫ້ອງກຽມ 2,100 ກວ່າຄົນ, ຍິງ 1,000 ກວ່າຄົນ, ຊັ້ນປະຖົມ 9,200 ກວ່າຄົນ, ຍິງ 4,300 ກວ່າຄົນ. ຊັ້ນມັດທະຍົມ 6,359 ຄົນ, ຍິງ 3,100 ກວ່າຄົນ. ຂໍ້ມູນສົກຮຽນ 2024-2025 ມີນັກຮຽນເກັ່ງຂັ້ນກະຊວງມີສາມນ້ອງ ປະກອບມີ ອັນດັບໜຶ່ງ ວິຊາພາສາລາວວັນນະຄະດີ ຊັ້ນ ມ.7 ສົກຮຽນ 2016-2017, ອັນດັບສາມ ວິຊາພາສາລາວວັນນະຄະດີ ຊັ້ນ ມ.7 ສົກຮຽນ 2017-2018 ແລະ ອັນດັບສາມ ວິຊາພາສາລາວວັນນະຄະດີ ຊັ້ນ ມ.4 ສົກຮຽນ 2021-2022. ພ້ອມນັ້ນ ທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໂອ້ລົມວ່າ ເອົາໃຈໃສ່ທາງດ້ານການເມືອງແນວຄິດໃຫ້ແກ່ພະນັກງານຄູອາຈານ ໃຫ້ເປັນເຈົ້າຕົນເອງໃນທຸກໜ້າທີ່ວຽກງານ, ໃກ້ຊິດຕິດແທດກັບນ້ອງນັກຮຽນໃຫ້ຕໍ່ເນື່ອງ, ຮູ້ໄດ້ບັນຫາຂອງນັກຮຽນ ເພື່ອແກ້ໄຂໃຫ້ທ່ວງທັນກັບສະພາບການຕົວຈິງ. ຄະນະນຳຕ້ອງມີຄວາມເປັນເອກະພາບໃນທຸກວຽກງານ ເພື່ອເຮັດໃຫ້ວຽກງານບັນລຸຕາມຄາດໝາຍທີ່ຂັ້ນເທິງກຳນົດໄວ້ຕາມວຽກງານສາຍຕັ້ງ. ຈາກນັ້ນ ທ່ານຮອງລັດຖະມົນຕີ ພ້ອມດ້ວຍຄະນະ ຍັງໄດ້ລົງຢ້ຽມຢາມໂຮງຮຽນ ມຊ ນະຄອນໄຊ ເພື່ອເບິ່ງອຸປະກອນການຮຽນການສອນ ເພື່ອຕອບສະໜອງໃຫ້ແທດເໝາະກັບສະພາບຕົວຈິງ.